ອບໃຈທ່ານປະທານ. ຂ້າພະເຈົ້າ ວິລະສຸກ ພິມມະສອນ ສະມາຊິກສະພາເຂດ 9 ແຂວງຊຽງຂວາງ ຢາກຂໍສະເໜີ ຢາກຂໍຖາມທ່ານລັດຖະມົນຕີຊ່ວຍວ່າການກະຊວງສຶກສາ ແລະ ກິລາ ມີສີ່ຂໍ້ຫຍໍ້ໆດອກ. ອັນທີໜຶ່ງ ຂ້າພະເຈົ້າຢາກຖາມວ່າເປັນໄປໄດ້ບໍ່ ທາງກະຊວງສຶກສາອາດຈະເອົາເລື່ອງວິຊາຊີບເຂົ້າໃສ່ການສຶກສາ ການສິດສອນໃນມັດທະຍົມຊັ້ນຕົ້ນ ເລີ່ມແຕ່ຊັ້ນມັດທະຍົມຕົ້ນເປັນຕົ້ນໄປເນາະ. ແລະ ບັນຫາທີສອງ ທ່ານກໍວ່າ ນັກຮຽນສ່ວນຫຼາຍກໍຄືຜູ້ປົກຄອງຂອງນັກຮຽນແມ່ນບໍ່ຢາກໃຫ້ລູກຫຼານຕົວເອງໄປຮຽນເລື່ອງວິຊາຊີບ ເພາະວ່າໃຜກໍຢາກໃຫ້ລູກມີໜ້າມີຕາ ມີປະລິນຍາ ຢາກໄດ້ເງິນຫຼາຍວ່າຊັ້ນຊະ ທັງມີໜ້າມີຕາໃນສັງຄົມ. ລະເປັນໄປໄດ້ບໍ່ ທາງກະຊວງສຶກສາອາດຈະໃຫ້ປະລິນຍາ ຫຼືວ່າໃຫ້ຊັ້ນແກ່ວິຊາທີ່ມີຝີມືແຮງງານ ເພື່ອເຮັດໃຫ້ແນວໃດເຂົາເຈົ້າກໍມີກຽດໃນສັງຄົມ. ແລະ ບັນຫາທີສາມ ຂ້າພະເຈົ້າຢາກສະເໜີນີ້ລະແມ່ນເລື່ອງບັນຫາເງິນເດືອນຂອງຄູອາຈານນີ້. ບໍ່ເວົ້າແລ້ວ ອັນຄູອາຈານທີ່ເຂດຫ່າງໄກສອກຫຼີກຫັ້ນນະ ທົ່ວໄປກໍຄືກັນ ຢາກໃຫ້ມີ ທາງກະຊວງສຶກສາອາດຈະຂຶ້ນແຜນສະເໜີລັດຖະບານວ່າໃຫ້ເງິນເດືອນສູງກວ່າພະນັກງານທົ່ວໄປໄດ້ບໍ່ ເພື່ອເປັນການກະຕຸ້ນໃຫ້ນັກສຶກສາ ຫຼືວ່ານັກຮຽນນີ້ໄປຮຽນວິຊາຄູເພີ່ມເຕີມ. ແລະ ບັນຫາສຸດທ້າຍ ຂ້າພະເຈົ້າຢາກສະເໜີລະແມ່ນວ່າ ປະຊາຊົນຜູ້ທຸກຍາກ ມີລູກຫຼານທີ່ວ່າໄດ້ສອບເສັງເຂົ້າຮຽນວິຊາສະເພາະ ກະໄດ້ຄະແນນດີ ແຕ່ບໍ່ມີຄວາມສາມາດຈ່າຍຄ່າທຳນຽມຮຽນ. ບັນຫາໂຕນີ້ທາງກະຊວງສຶກສາ ຫຼືວ່າລັດເຮົາຈະມີວິທີແກ້ໄຂຊ່ວຍເຂົາເຈົ້າຄືແນວໃດ? ຂໍຂອບໃຈ. ເອົາ ເຊີນຜູ້ແທນຈາກເຂດເລືອກຕັ້ງທີ 12. ກ່ອນອື່ນສະແດງຄວາມຂອບໃຈນຳທ່ານປະທານ, ສະແດງຄວາມນັບຖືທ່ານສະມາຊິກສະພາແຫ່ງຊາດ. ຂ້າພະເຈົ້າຊື່ ທິບພະຈັນ ພູໄຊ, ສະມາຊິກສະພາແຫ່ງຊາດເຂດ 12 ແລະ ຂໍຖາມທາງລັດຖະມົນຕີຊ່ວຍກະຊວງສຶກສາບາງບັນຫາໃນນີ້ເນາະ, ແຕ່ວ່າກະຂໍເວົ້າແຈ້ງວ່າມັນຊິຕິດພັນກັບສິດ ແລະ ພາລະບົດບາດຂອງກະຊວງສຶກສາຫຼືບໍ່ເນາະ. ຖ້າວ່າຫາກມັນບໍ່ຕິດພັນ ຫາກບໍ່ແມ່ນສິດພາລະບົດບາດຂອງກະຊວງສຶກສາ ກໍຂໍຝາກຄຳເຫັນອັນນີ້ເຖິງຄະນະລັດຖະບານເນາະ. ແລະ ໄລຍະຜ່ານມານີ້ ຂ້າພະເຈົ້າກໍເຫັນວ່າການສຶກສາຂອງພວກເຮົານີ້ກໍຖືວ່າກໍມີຄວາມກ້າວໜ້າຫຼາຍແລ້ວເນາະ, ກໍສ້າງໄດ້ຫຼາຍເນາະ. ແຕ່ວ່າຈະຖາມວ່າ ໃນການນຳໃຊ້ບຸກຄະລາກອນ ຫຼືວ່ານັກສຶກສາທີ່ຮຽນມາຫັ້ນເນາະ ໄລຍະຜ່ານມານີ້ ກະຊວງສຶກສານີ້ກະມີພາລະບົດບາດ ແລະ ຕິດຕາມໃນການນຳໃຊ້ຜົນຜະລິດຂອງຕົນທີ່ຜະລິດມາໄດ້ຫັ້ນ ໃນສັງຄົມນີ້ເນາະ ແຕ່ລະຂະແໜງການຫັ້ນ ເຂົາເຈົ້າໃຊ້ຖືກແລ້ວບໍ່ ຕາມວິຊາຊີບທີ່ເຂົາເຈົ້າໄດ້ຮຽນມາຫັ້ນເນາະ. ຖ້າວ່າຫາກມີພາລະບົດບາດອັນນີ້ ຫຼືວ່າຖ້າບໍ່ມີ ກໍຄວນໄດ້ ຕ້ອງໄດ້ສົມທົບເນາະ ກັບຂະແໜງການທີ່ກ່ຽວຂ້ອງທີ່ນຳໃຊ້ນັກຮຽນນັກສຶກສາທີ່ຮຽນມາ. ຢູ່ໃນພຶດຕິກຳຕົວຈິງນີ້ ຂ້າພະເຈົ້າເຫັນໃນຕົວຈິງເນາະ ແລະ ຫຼັງຈາກຮຽນຈົບມາແລ້ວ ຊິປະລິນຍາຕີ ປະລິນຍາໂທ ປະລິນຍາເອກ ຫຼືວ່າຊັ້ນສູງຕ່າງໆນີ້ ເວລາໄປປະກອບອາຊີບ ຫຼືວ່າໄປນຳໃຊ້ຫັ້ນ ສ່ວນຫຼາຍລະ ບາງຈຳນວນລະບໍ່ຖືກກັບວິຊາຮຽນ, ຮຽນອັນໜຶ່ງລະໄປເຮັດອັນໜຶ່ງ. ຈັ່ງຊັ້ນການພັດທະນາຊັບພະຍາກອນມະນຸດນີ້ ຖືວ່າມັນບໍ່ໄດ້ ເພາະວ່າເຂົາເຈົ້າຮຽນ ຕົວຢ່າງວ່າ ເຂົາເຈົ້າໄປຮຽນກົດໝາຍ ເວລາລົງໄປເຮັດປະກອບວຽກງານຕ່າງໆ ໄປເຮັດແນວອື່ນ ບໍ່ເຮັດກົດໝາຍ. ອັນນີ້ເວລາຢູ່ໃນຂະແໜງການ ອັນນີ້ກໍບໍ່ແມ່ນເວົ້າເນາະ ຢູ່ໃນກະຊວງຂອງພວກຂ້າພະເຈົ້ານີ້ ກະຊວງປ້ອງກັນຄວາມສະຫງົບນີ້ ທາງຫວຽດນາມເຂົາເຈົ້າກໍຕິ ເຂົາສ້າງໃຫ້ວິຊາອັນນີ້ ແຕ່ຈົບມາແລ້ວເພິ່ນເອົາໄປເຮັດວິຊາອັນອື່ນ ແລ້ວມັນບໍ່ຖືກ. ຈັ່ງຊັ້ນໂຕນີ້ນີ້ ຂ້າພະເຈົ້າຢາກຖາມວ່າ ທາງກະຊວງສຶກສາເຮົານີ້ ໄດ້ມີພາລະບົດບາດໃນການຄຸ້ມຄອງການນຳໃຊ້ບຸກຄະລາກອນທີ່ສ້າງອອກມາແລ້ວນີ້ຄືແນວໃດເນາະ? ຖ້າວ່າຫາກບໍ່ແມ່ນສິດພາລະບົດບາດຂອງກະຊວງສຶກສາ ຂ້າພະເຈົ້າກໍຂໍຝາກຄຳຄິດຄຳເຫັນອັນນີ້ ເຖິງບັນດາຄະນະລັດຖະບານວ່າ ໃຫ້ແກ້ໄຂບັນຫາທີ່ນຳໃຊ້ນັກຮຽນນັກສຶກສາທີ່ຮຽນຈົບມານີ້ ໃຫ້ມັນຖືກຕາມພາລະບົດບາດທີ່ວິຊາອາຊີບເຂົາເຈົ້າຮຽນ. ອັນນັ້ນບັນຫາທີໜຶ່ງ. ບັນຫາທີສອງກະສະເໜີເລີຍເນາະ ທາງກະຊວງ ກໍຄືທາງຄະນະລັດຖະບານນີ້ ກໍຄວນມີນະໂຍບາຍອັນເໝາະສົມແກ່ນັກຮຽນນັກສຶກສາທີ່ເພິ່ນໄດ້ຮຽນສູງມາໃນການສັບຊ້ອນ. ກໍບໍ່ໝາຍຄວາມວ່າໃຫ້ໄດ້ເບິດດອກ ຕົວຢ່າງປະລິນຍາໂທ ປະລິນຍາເອກຈັ່ງຊີ້ ປະລິນຍາຕີທີ່ວ່າໄປເຮັດວຽກຫຼາຍປີ ຄຸນສົມບັດກໍດີບາງບ່ອນ ແຕ່ກໍບໍ່ເວົ້າວ່າຜູ້ທີ່ຄຸນສົມບັດບໍ່ທັນໄດ້ພຽງພໍ. ບາງເທື່ອນີ້ຄຸນສົມບັດດີເນາະ ຮຽນກໍຈົບໃນລະດັບທີ່ແນ່ນອນ ແຕ່ວ່າບາງເທື່ອກໍບໍ່ມີເສັ້ນມີສາຍບໍ ເພິ່ນເອົາຜູ້ທີ່ບໍ່ໄດ້ຮຽນຂຶ້ນໄປເປັນຫົວໜ້າຫັ້ນຕື່ມອີກ ຜູ້ທີ່ໄດ້ຮຽນມານີ້ ອັນນີ້ກໍເປັນການຫຍໍ້ທໍ້ໃຫ້ຜູ້ທີ່ໄດ້ໄປຮ່ຳໄປຮຽນອັນນັ້ນແລ້ວ. ອັນນີ້ກໍຢາກຝາກຄວາມເຖິງທາງຄະນະລັດຖະບານ ກໍຄືກະຊວງສຶກສາ ພວກເຮົາຕ້ອງໄດ້ຄຸ້ມຄອງຜະລິດຕະພັນທີ່ພວກເຮົາຜະລິດອອກມາໄດ້ໃຫ້ມັນຄັກແນ່ ແລະ ຂໍຂອບໃຈທ່ານປະທານ. ເອົາ ຂ້າພະເຈົ້າຄິດວ່າ